ປາໂທ້ ຈະລ້າງອີ່ສັງຫັ້ນ. ຈະລ້າງອີ່ຫຍັງນີ້ ເຮັດ ແມ່ນຈັງວະ. ປາດເນາະ. ຢ່າງເພິ່ນຂີ້ເຫຍື້ອ. ໂອ້ ເຈົ້າໄດ້ກຸ້ງເນາະ ເຈົ້າມາແຕ່ໃສ ເຈົ້າເອົາມາແຕ່ໃສ ຈັກຄືໝານແທ້. ໂອ້ ພີ່ນ້ອງເອີຍ ສາລາໄດ້ກຸ້ງມາອີກ ພີ່ນ້ອງເອີຍ ພີ່ເອີຍເນາະ ກຳລັງສົດໆໃໝ່ໆ ພີ່ນ້ອງເອີຍ ພີ່. ປາໂທ້ ຈະລ້າງອີ່ສັງຫັ້ນ. ຊິເຮັດແມ່ນ AI ຈະລ້າງອີ່ຫຍັງນີ້ ເຮັດ ແມ່ນຈັງວະ. ປາດເນາະ. ຢ່າງເພິ່ນຂີ້ເຫຍື້ອ. ໂອ້ ເຈົ້າໄດ້ກຸ້ງເນາະ ເຈົ້າມາແຕ່ໃສ ເຈົ້າເອົາມາແຕ່ໃສ ຈັກຄືໝານແທ້. ໂອ້ ພີ່ນ້ອງເອີຍ ສາລາໄດ້ກຸ້ງມາອີກ ພີ່ນ້ອງເອີຍ ພີ່ເອີຍເນາະ ກຳລັງສົດໆໃໝ່ໆ ພີ່ນ້ອງເອີຍ ພີ່. ລ້າງກຸ້ງ ພີ່ນ້ອງເອີຍ ພີ່ ເຮັດກ້ອຍເນາະ ຄືຊິແຊບເອີຍ ພີ່ ຕາສະອອນ ພີ່ນ້ອງເອີຍ. ຊິເຮັດເມນູອີ່ຫຍັງກິນມື້ນີ້ ກຸ້ງນີ້? ອ້າວ ຄືວ່າຈັກແຫຼະ ເຮັດອ່ອມ ກ້ອຍຄືກິນແລ້ວເດ. ອໍ ກ້ອຍກິນແລ້ວ ກ້ອຍກິນແລ້ວ ມື້ນີ້ຍັງແຕ່ເຮັດອ່ອມເນາະ ເມນູອ່ອມ ອ່ອມກຸ້ງ ພີ່ນ້ອງເອີຍ ພີ່. ທຸກຄົນເຄີຍກິນບໍ່ເນາະ ອ່ອມກຸ້ງ? ສ່ວນຫຼາຍນີ້ເຫັນເຂົາເຈົ້າສ່ວນຫຼາຍເຮັດ ມີແຕ່ເຮັດກ້ອຍ ກຸ້ງເຕັ້ນບໍ່ ເຮັດແຈ່ວບໍ່? ມັນບໍ່ເຕັ້ນ ມັນບໍ່ເຕັ້ນ. ອໍ ກຸ້ງບໍ່ເຕັ້ນເລີຍ ວ່າບໍ່ແຊບ. ອໍ ແຕ່ລະເທື່ອນີ້ແມ່ນກິນກຸ້ງເຕັ້ນເດ້ເນາະ ກ້ອຍກໍກ້ອຍເຕັ້ນຕິ ກ້ອຍເຕັ້ນ. ອໍ ພີ່ນ້ອງເອີຍ ກໍຖືວ່າໄດ້ຫຼາຍເຕີບເລີຍເນາະ. ເຈົ້າເອົາມາແຕ່ໃສ? ເຈົ້າເຮັດຈັ່ງໃດຈຶ່ງໄດ້ນີ້? ຮະ? ເຈົ້າເອົາມາແຕ່ໃສ? ເຈົ້າຄືວ່າໄດ້ຫຼາຍແທ້? ເຈົ້າເຮັດອີ່ສັງຈຶ່ງໄດ້ກຸ້ງນີ້? ນອນ ນອນ ນອນແລ້ວໄດ້ກຸ້ງ. ໂອ້ຍ ພີ່ນ້ອງເອີຍ ແບບນີ້ກໍພໍນອນໝົດປີແຫຼະ ນອນແລ້ວໄດ້ກຸ້ງ ພີ່ນ້ອງເອີຍ. ພີ່ ຈະເອົາໄປຊ້ອນບໍ່? ເອົາໄປຊ້ອນບໍ່ ຫຼືວ່າໄປຊ້ອນບໍ່ ແລ້ວຈຶ່ງໄດ້ກຸ້ງນີ້ ຫຼືວ່າໄປຕຶກມຸ້ງຕຶກອວນນີ້? ຮະ? ເອີ ນອນຢູ່ຊື່ໆ ກຸ້ງກໍມາຫາ. ໂອ້ ເນາະ ພີ່ນ້ອງເອີຍ ສາວຫຼ້າເພິ່ນວ່ານອນຢູ່ຊື່ໆ ໄດ້ກຸ້ງມາຫາ. ໂອ້ຍ ແນວນີ້ກໍພໍຊິນອນໝົດປີແຫຼະ ນອນຖ້າເງິນກໍໄດ້ ນອນຖ້າເງິນ ຖ້າອາຫານການກິນກໍມາ ພີ່ນ້ອງເອີຍ. ສາວຫຼ້າເພິ່ນບໍ່ທຳມະດາ ພີ່ນ້ອງເອີຍ ພີ່ ໄດ້ກຸ້ງ ພີ່ນ້ອງເອີຍ ພຸ້ນ ຄວາມມັນຫຼາຍ ທ່ານຜູ້ຊົມເອີຍ ພີ່. ໂອ້ ເຮັດແຈ່ວເຮັດກ້ອຍ ພີ່ນ້ອງເອີຍ ຄືຊິແຊບ ພີ່ນ້ອງເອີຍ ພີ່. ກຸ້ງ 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 ພີ່ນ້ອງ ອາຫານບ້ານໆ ພີ່ນ້ອງ ອາຫານບ້ານນອກຄອກນາ ພີ່ນ້ອງ ອາຫານ ອັນນີ້ຈະເປັນກຸ້ງອັນນັ້ນ ພີ່ນ້ອງ ກຸ້ງຫ້ວຍຮ່ອງຄອງບຶງ ພີ່ນ້ອງ ບໍ່ຄືກຸ້ງເຊເນາະ ກຸ້ງເຊນີ້ມັນຕ່າງໃດ ມີງ່າມບັກໃຫຍ່ໆ ຍາວໆ ອັນນີ້ບໍ່ມີ ກຸ້ງຫ້ວຍ ກຸ້ງຫ້ວຍນີ້ບໍ່ມີ ພີ່ນ້ອງເອີຍ ບໍ່ຄືກຸ້ງເຊ ຄືທີ່ເຫັນຜ່ານມາ ພີ່ນ້ອງເອີຍ ໄດ້ກຸ້ງເຊ ມັນມີງ່າມບັກຍາວໆ ພີ່ນ້ອງເອີຍ ອັນນີ້ບໍ່ມີ ເບິ່ງເອົາ ມີແຕ່ອັນນີ້ຂົນມັນ ຂົນ ເອົາ ເອີ້ນຂົນ ໜວດ ເອີ ໜວດກຸ້ງ ພີ່ນ້ອງເອີຍ ເອີ້ນວ່າໜວດກຸ້ງ ພີ່ນ້ອງ ພີ່. ເອີຍ ພີ່ນ້ອງເອີຍ ຄົນໝານນອນຊື່ໆ ກໍໄດ້ກຸ້ງມາ ພີ່ນ້ອງເອີຍ ຄວາມມັນໝານ ຄັນໄປຫານີ້ ບໍ່ແມ່ນປາຊິເຕັ້ນຂຶ້ນໄປຫາເອງເທິງໂຄກບໍ່ ພີ່ນ້ອງເອີຍ ພີ່ ເອີ ພີ່ນ້ອງເອີຍ ສາວຫຼ້າເພິ່ນ ຕອນນີ້ໄດ້ ໄດ້ກຸ້ງມາແລ້ວມາລ້າງພີ່ນ້ອງເອີຍ ແຍກອີກບໍ່ນີ້ ເຮັດຈັ່ງແດ່ບັດນີ້. ເບື້ອງໜຶ່ງເຮັດກຸ້ງເຕັ້ນ ເບື້ອງໜຶ່ງເຮັດກຸ້ງນອນບໍ. ອ້າວ ພີ່ນ້ອງເອີຍ ແຍກອີກ ຈັກຊິແຍກກຸ້ງເຕັ້ນ ຈັກຊິແຍກເຮັດກຸ້ງນອນ ຫຼືວ່າເຮັດແຈ່ວ ເຮັດແຈ່ວ ເຮັດກ້ອຍ ເຮັດອ່ອມ ສາມລະບົບ. ອາຫານຊະນິດດຽວເຮັດໄດ້ສາມເມນູ ຫຼາຍເມນູຫັ້ນແຫຼະພີ່ນ້ອງເອີຍ ຕາມແຕ່ຜູ້ມັກຮັກວ່າມັກກິນແບບໃດ ລົດຊາດແບບໃດ. ມັກແຈ່ວ ບາງຄົນມັກແຈ່ວ ມັກກ້ອຍ ມັກອ່ອມ ກໍເຮັດກັນໄປພີ່ນ້ອງເອີຍ. ປະມານນີ້ພີ່ນ້ອງ ອາຫານການກິນ ກະສາວຫຼ້າເພິ່ນໄດ້ມາເອົາມາພີ່ນ້ອງເອີຍ. ກໍໄດ້ອາຫານແລງພີ່ນ້ອງເອີຍ ມື້ນີ້ກໍໜ້າຊິແມ່ນເຮັດອ່ອມ ເພິ່ນວ່າ ກໍຊິໄດ້ແບ່ງເຮັດແຈ່ວແດ່ຈັກໜ້ອຍ. ເພິ່ນວ່າເມື່ອຍແລ້ວກິນກ້ອຍ ມື້ນີ້ຊິເຮັດແຈ່ວມາກິນ ເຮັດອ່ອມມາກິນມື້ນີ້. ແຊບໆ ພີ່ນ້ອງ ອາຫານບ້ານນອກຄອກນາ ອາຫານບ້ານໆ ພີ່ນ້ອງເອີຍ ຖ້າໄດ້ກິນກໍແຊບແຫຼະພີ່ນ້ອງເອີຍ ບໍ່ຄືອາຫານໃນເມືອງ. ໃນເມືອງກໍແຊບແບບໜຶ່ງ ອາຫານທຳມະຊາດກໍແຊບແບບໜຶ່ງ ອາຫານທີ່ຫາໂດຍບໍ່ໄດ້ເສຍເງິນຫັ້ນແຫຼະພີ່ນ້ອງເອີຍ ບໍ່ໄດ້ຫາຊື້ ບໍ່ໄດ້ຫາອີ່ສັງພີ່ນ້ອງເອີຍ ກໍຫາເອງ ແລ້ວກໍໄດ້ມາກິນພີ່ນ້ອງເອີຍ ກໍຖືວ່າແຊບ. ອາຫານຊົນນະບົດບ້ານນອກຄອກນາ ກໍຫາກິນຕາມທຳມະຊາດແຫຼະທ່ານຜູ້ຊົມເອີຍ. ບໍ່ຄືໃນເມືອງບ້ານເຮົາເດ້ທ່ານຜູ້ຊົມເອີຍ ສ່ວນຫຼາຍກໍໄດ້ຫາຊື້ຢູ່ຕາມທ້ອງຕະຫຼາດຫັ້ນແຫຼະພີ່ນ້ອງເອີຍ ອາຫານເຊົ້າ ອາຫານແລງ ອາຫານເພນພີ່ນ້ອງເອີຍ. ແຕ່ວ່າອັນນີ້ກໍຖືວ່າຫາເຊົ້າກິນເຊົ້າ ຫາຢູ່ຫ້ວຍຢູ່ຮ່ອງກໍພໍໄດ້ກິນເລັກໆນ້ອຍໆ ພີ່ນ້ອງເອີຍ ກໍຖືວ່າຊິຫາໄດ້ຫຼາຍ ໄດ້ຫຼວງໄດ້ຫຼາຍກໍບໍ່ໄດ້ຫັ້ນແຫຼະພີ່ນ້ອງເອີຍ ກໍພໍວ່າໄດ້ກິນແຕ່ລະມື້ພີ່ນ້ອງເອີຍ. ປະມານນີ້ທ່ານຜູ້ຊົມເອີຍ ກະຊິລໍລຸ້ນເບິ່ງອ່ອມສາວຫຼ້າ ມັນຊິເປັນຮູບຮ່າງສີສັນແບບໃດພີ່ນ້ອງເອີຍ. ລອງເບິ່ງ ຊີມເບິ່ງຈັກໜ້ອຍພີ່ນ້ອງເອີຍ ຖ້າບາດມັນສຸກ ບາດມັນເຮັດ ມັນຊິເປັນຈັ່ງໃດທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມາເບິ່ງອ່ອມກຸ້ງຂອງສາວຫຼ້າພີ່ນ້ອງເອີຍ ພີ້ ປ້າດ ພີ່ນ້ອງເອີຍ ຄຳວ່າອ່ອມໃສ່ບ່ວງນີ້ມັນແຊບພີ່ນ້ອງເອີຍ ພີ້ ໃສ່ທັງບ່ວງອີ່ຫຼີ. ບັດນີ້ອ່ອມກຸ້ງພີ່ນ້ອງເອີຍ ພີ້ ກຳລັງຊິສຸກພີ່ນ້ອງເອີຍ. ໂອ້ຍ ຕາສະອອນພີ່ນ້ອງເອີຍ ພີ້ ເບິ່ງນຳກັນພີ່ນ້ອງເອີຍ ແຊບໆ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍຖືວ່າສຸກເປັນທີ່ຮຽບຮ້ອຍພີ່ນ້ອງເອີຍ ພີ້ແຫຼະ ຮູບຮ່າງປະມານນີ້ທ່ານຜູ້ຊົມເອີຍ. ຫຼາຍຄົນອາດຈະເຄີຍກິນພີ່ນ້ອງເອີຍ ພີ້. ແຊບໆ ພີ່ນ້ອງເອີຍ.